ສະບາຍດີເພື່ອນໆເນາະ, ວິດີໂອນີ້ຈະມາອະທິບາຍເພີ່ມເຕີມກ່ຽວກັບວິທີການ ຫຼືວ່າຫຼັກການອອມເງິນອອມຄຳເນາະ, ສະສົມຄຳຜ່ານແອັບອອມຄຳ ທີ່ມີຄົນທັກມາຖາມຫຼາຍເນາະ, ເຂົາເຈີບັນຫາເນາະ, ບາງຄົນອອມໄປແລ້ວແຕ່ຍັງບໍ່ເຂົ້າໃຈ ຍັງທັກມາຖາມ, ບາງຄົນກໍຍັງບໍ່ທັນໄດ້ອອມ ແຕ່ກໍສົງໄສກໍຢາກຖາມກ່ອນເນາະ, ແລ້ວແຕ່ຕ່າງໆນານາເນາະ. ແຕ່ສາເຫດກໍຄືທີ່ເຂົາຖາມ ກໍຄືເຮົາມັກລົງ ມັກໂພສກ່ຽວກັບການອອມ ຫຼືວ່າອອມເງິນອອມຄຳເນາະ ຜ່ານແອັບ ແລ້ວກໍເວລາຄຳຂຶ້ນຄຳລົງເນາະ. ບາງຄົນເຂົາສົງໄສວ່າເວລາເຮົາອອມໄປແລ້ວເນາະ, ອອມໄປແລ້ວ ເວລາຄຳມັນລົງເນາະ, ຄວາມໝາຍຄຳລົງນີ້ມັນບໍ່ແມ່ນຄຳມັນລົງເນາະ, ລາຄາຄຳມັນລົງ ມັນບໍ່ໄດ້ໝາຍວ່າຈຳນວນຄຳມັນລົງ, ເຂົ້າໃຈຄວາມໝາຍເນາະ. ກໍຄືເຮົາອອມໄປແລ້ວ 1 ບາດເນາະ, ຄຳວ່າຄຳລົງ ມັນບໍ່ແມ່ນວ່າຈາກ 1 ບາດມາເຫຼືອຢູ່ 0.5 ຫຼືວ່າເຄິ່ງບາດ, ບໍ່ແມ່ນເນາະ. ກໍຄືເຮົາທຽບກັບເງິນຢູ່ທາງນອກ ນະເວລານັ້ນເນາະ. ຢ່າງເຊັ່ນເນາະ, ອະທິບາຍງ່າຍໆ ກໍຄື ຕອນນີ້ຂ້ອຍຊື້ໄປຢູ່ 31 ກຣາມ ຫຼືວ່າເທົ່າກັບ 2 ບາດເນາະ, 2 ບາດ. ຫຼືວ່າທ່ານຜູ້ຊົມຊື້ໄປ 1 ບາດ ນະຕອນນີ້, ເວລານະຕອນນີ້ກໍຄື 40 ປາຍລ້ານຕໍ່ 1 ບາດ. ຖ້າວ່າເຮົາຊື້ໄປ 1 ບາດແລ້ວ ອະນາຄົດອີກ 5 ປີຂ້າງໜ້າ 10 ປີຂ້າງໜ້າເນາະ, ຄຳເຮົາມັນຂຶ້ນບາດໜຶ່ງລະ 100 ລ້ານ 1000 ລ້ານ, ຄຳເຮົານີ້ເຮົາຊື້ 1 ບາດນະຕອນນັ້ນ, ແຕ່ວ່າຖ້າວ່າເຮົາບໍ່ມີການຊື້ເພີ່ມ ຄຳເຮົາມັນກໍຍັງຢູ່ 1 ບາດຄືເກົ່າ. ຢ່າງເຊັ່ນຂ້ອຍຕອນນີ້ 31 ກຣາມເນາະ, ຖ້າວ່າຕອນນີ້ຂ້ອຍຊື້ໄປຢູ່ ມູນລະຄ່າທີ່ຂ້ອຍຊື້ໄປໃນ 31 ກຣາມນີ້ກໍຄື 95 ລ້ານກັບ 96 ພັນເນາະ, ແຕ່ວ່າມູນລະຄ່າປັດຈຸບັນນີ້ກໍຄືຍັງເຫຼືອຢູ່ 88 ລ້ານ 4 ແສນ, ກໍຄືອັນນີ້ແຫຼະ ກໍຄືເອີ້ນວ່າຄຳລົງເນາະ. ຄວາມໝາຍຄຳລົງທີ່ເຮົາເອີ້ນ ບາງຄົນສົງໄສວ່າຄຳລົງທີ່ເຮົາບອກ ກໍຄືມັນບໍ່ແມ່ນວ່າຄຳ ຈຳນວນຄຳມັນລົງເນາະ, ແຄ່ມູນລະຄ່າຄຳມັນລົງເນາະ. ກໍຄືຂ້ອຍມີ 31 ກຣາມ, ຂ້ອຍຊື້ໄປ 95 ລ້ານ, ຕອນນີ້ຍັງເຫຼືອ 87 ກໍຄືຂ້ອຍຫຼຸບໄປແລ້ວ 7 ລ້ານກີບ. 7 ລ້ານກີບນີ້ກໍຄືມູນລະຄ່າຂ້ອຍມັນຍັງຢູ່ເໝືອນເກົ່າ, ເຫັນບໍ່? ເງິນມັນລົງ ແຕ່ວ່າມູນລະຄ່າຄຳຂ້ອຍຍັງຢູ່ 31. ຖ້າວ່າອີກ 100 ປີຂ້າງໜ້າ 31 ກຣາມຂອງຂ້ອຍນີ້ມັນໄດ້ຢູ່ 1000 ລ້ານ, ມັນກໍຍັງຢູ່ 31 ກຣາມເໝືອນເດີມເນາະ, ຄຳມັນບໍ່ມີການປ່ຽນແປງ ຍົກເວັ້ນເຮົາໄປຊື້ເພີ່ມ ຫຼືວ່າເຮົາໄປຂາຍມັນເນາະ, ມັນຈະຢູ່ເໝືອນເດີມ. ແຕ່ວ່າທີ່ວ່າມັນລົງກໍຄືເຮົາມາທຽບກັບມູນລະຄ່າທາງນອກ, ຄົນເຮົາມັກຕີມູນລະຄ່າຄຳ ຢ່າງເຊັ່ນ 1 ບາດ 40 ລ້ານ 50 ລ້ານ, ມັນກໍຈະຄູນຂຶ້ນ. ອັນນັ້ນຕ້ອງເຂົ້າໃຈຕົງນີ້. ຖ້າວ່າຄົນທີ່ຢາກສະສົມຄຳ ຢາກເກັບຄຳເນາະ, ຢ່າງເຊັ່ນຂ້ອຍເນາະ, ຂ້ອຍຊື້ໄປ ເຖິງວ່າມັນຈະລົງ ຂ້ອຍກໍຍັງຊື້, ມື້ນີ້ກໍຈະມາຊື້ເພີ່ມເນາະ, ເພາະວ່າມັນລົງເຮົາຊື້ເພີ່ມ, ເພາະວ່າຈຸດປະສົງຂອງເຮົາຄືເຮົາຈະໄດ້ຄຳເນາະ ເພື່ອອະນາຄົດເຮົາເຊື່ອໝັ້ນໃນໂຕເຮົານະ. ອັນນີ້ເຮົາບໍ່ໄດ້ບອກເພື່ອທ່ານຜູ້ຊົມໃຫ້ໄປຊື້ນະ, ກໍຄືແລ້ວແຕ່ຈະຄິດ. ໃນສ່ວນຕົວເຮົາ ເຮົາຄິດວ່າອີກ 5 ປີ ຫຼືວ່າເຮົາຊື້ຕອນນີ້ອາດຈະຫຼຸບ, ແຕ່ວ່າອີກ 5 ປີເຮົາເຊື່ອວ່າມັນຈະຂຶ້ນແນ່ນອນເນາະ, ຈັ່ງໃດເຮົາກໍຍັງໄດ້. ຖ້າວ່າໃນກໍລະນີເຮົາຍັງຫຼຸບຢູ່ ເຮົາກໍໄດ້ຄຳອອກມາໃຊ້ຄືເກົ່າ, ໃຫ້ລູກໃຫ້ເມຍໃຊ້, ອະນາຄົດມີລູກມີເມຍເນາະ, ຫຼືວ່າເອົາໄວ້ໄປແຕ່ງເມຍເນາະ, ກໍຄືຍັງໄດ້ຄຳຄືເກົ່າ, ຈຳນວນຄືເກົ່າ. ບາດ 2 ບາດຕອນນີ້ຂ້ອຍກໍຍັງໄປຖອນໄດ້, ອີກ 5 ປີຂ້ອຍກໍຍັງໄປຖອນໄດ້ 2 ບາດຄືເກົ່າ, ແຕ່ວ່າມູນລະຄ່ານະຕອນນັ້ນມັນອາດຈະລົງເນາະ, ເຂົ້າໃຈແຍກໃຫ້ມັນອອກນະ, ໂອເຄ. ແຕ່ຕອນນີ້ຈະມາຊື້ໃຫ້ເພີ່ມເນາະ, ຕອນນີ້ເຮົາມີ 31 ດຽວມາຊື້ເພີ່ມເນາະ. ຄລິກໄປທີ່ຊື້ຄຳເນາະ, ດຽວຈະມາເລືອກຊື້ຈັກ 10 ລ້ານ, 10 ລ້ານ. ເພາະຕອນນີ້ມູນລະຄ່າເຮົາຊື້ໄປແລ້ວ 90 ປາຍລ້ານ, ໃຫ້ຊື້ໃຫ້ມັນຮອດ 105 ລ້ານເນາະ, ມູນລະຄ່າຕົ້ນທຶນ. ຄລິກເລືອກບັນຊີ, ເປີດ BC One ສະແກນໜ້າ, ຊື້ໄປເລີຍ 10 ລ້ານ. ເລືອກສະແກນອີກລອບ, ສະແກນ, ຊຳລະ, ຈົບ, ຜ່ານ. ກົດອອກ ຫຼືວ່າຍ້ອນໄປທີ່ບັນຊີຄຳກໍໄດ້ເດ້. ມັນກໍຈະ ຫຼັງຈາກຂ້ອຍຊື້ມາແລ້ວ ຕອນນີ້ ກີ້ນີ້ 31 ຕອນນີ້ມັນກໍຈະຂຶ້ນເປັນ 35 ກຣາມເນາະ. ມູນລະຄ່າທີ່ຂ້ອຍຊື້ໄປສະສົມໄປກໍຄື 105 ລ້ານ, 105 ລ້ານ. ແຕ່ປັດຈຸບັນນີ້ກໍຄືຖ້າວ່າຂ້ອຍຂາຍ ຂ້ອຍກໍຈະໄດ້ຢູ່ແຄ່ 97 ລ້ານ, 97 ລ້ານກໍຄືຫຼຸບ 8 ລ້ານນັ້ນລະເນາະ, ກໍຄືຫຼຸບ ແມ່ນລະ ປະມານ 8 ລ້ານ. ເພາະວ່າກີ້ນີ້ມັນຫຼຸບ 7 ລ້ານກວ່າ, ແຕ່ຂ້ອຍມາຂາຍ ມາຊື້ເພີ່ມເນາະ, ເພາະວ່າໃນຍອດທີ່ເຮົາຊື້ເພີ່ມ ມັນຈະມີສ່ວນລົດ ກໍຄືມັນຈະມີຄ່າເຂົາຫັກ ກໍຄື 1.24% ເນາະ. ມັນກໍເລີຍເຫຼືອ ແລ້ວກໍມັນລົບນະ ຍອດລ່າສຸດເນາະ, ມັນກໍເລີຍ ເຮົາຕິດລົບໄປຕອນນີ້ ກໍຄືຂ້ອຍຂາຍນີ້ ຂ້ອຍລົບໄປ 8 ລ້ານເນາະ, ເຂົ້າໃຈຄວາມໝາຍນະ. ເຖິງວ່າຍອດປັດຈຸບັນນີ້ມັນຈະຂຶ້ນຈະລົງເນາະ, ຄຳເຮົາມັນຈະບໍ່ປ່ຽນແປງ ຍົກເວັ້ນແຕ່ເຮົາໄປຂາຍ ຫຼືວ່າໄປຊື້ເພີ່ມເນາະ, ມັນຈະບໍ່ປ່ຽນແປງ, ເຂົ້າໃຈນະ, ຢ້ຳນະ.